ທີ່ມອບຮັບໜ້າທີ່ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 29 ມັງກອນ 2026 ນີ້ ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນພິທີ ສະຫາຍ ອະນຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ໄດ້ລາຍງານຫຍໍ້ຜົນສຳເລັດການນຳພາຊີ້ນຳຄະນະພັກທຸກຂັ້ນທົ່ວນະຄອນຫຼວງວຽງຈັນ ຕະຫຼອດໄລຍະ 5 ປີຜ່ານມາ, ເຊິ່ງໄດ້ນຳພາຊີ້ນຳຈັດຕັ້ງເຜີຍແຜ່ເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ແລະ ມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກແຕ່ລະຄັ້ງ ເຊື່ອມສານເຂົ້າກັບມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ເຂົ້າສູ່ລວງເລິກ ດ້ວຍຄວາມເປັນເຈົ້າການຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ, ສາມາດບັນລຸຄາດໝາຍເປັນສ່ວນໃຫຍ່, ໄດ້ນຳພາຊີ້ນຳແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງແຂງແຮງ ແລະ ເລິກເຊິ່ງ, ໄດ້ນຳພາຊີ້ນຳການພັດທະນາເສດຖະກິດຢ່າງຕໍ່ເນື່ອງ, ມີການຂະຫຍາຍຕົວສະເລ່ຍ 5.34 ສ່ວນຮ້ອຍຕໍ່ປີ, ລວມຍອດຜະລິດຕະພັນພາຍໃນປີ 2025 ບັນລຸໄດ້ 89,278.8 ຕື້ກີບ, ສະເລ່ຍຕໍ່ຫົວຄົນເທົ່າກັບ 85.17 ລ້ານກີບ. ໂຄງປະກອບເສດຖະກິດໄດ້ມີການຫັນປ່ຽນໄປຕາມທິດທາງທີ່ກຳນົດໄວ້. ການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໄດ້ຮັບການຈັດຕັ້ງປະຕິບັດ. ຈາກນັ້ນ, ຕາງໜ້າຄະນະຈັດຕັ້ງສູນກາງພັກໄດ້ຂຶ້ນຜ່ານຄຳສັ່ງສະບັບເລກທີ 10 ທັບ ກມສພ ລົງວັນທີ 23 ມັງກອນ 2026 ວ່າດ້ວຍການຍົກຍ້າຍສະຫາຍ ອະນຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ໄປຮັບໜ້າທີ່ໃໝ່ຢູ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ພ້ອມກັນນີ້ໄດ້ຜ່ານມະຕິຕົກລົງເລກທີ 20 ທັບ ກມສພ ລົງວັນທີ 23 ມັງກອນ 2026 ວ່າດ້ວຍການແຕ່ງຕັ້ງສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ ເປັນເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ. ໃນພິທີຍັງໄດ້ມອບຄຳສັ່ງ ແລະ ມະຕິຕົກລົງໃຫ້ກັບສອງທ່ານທີ່ໄດ້ຮັບໜ້າທີ່ໃໝ່, ພ້ອມທັງມີການເຊັນບົດບັນທຶກມອບຮັບໜ້າທີ່ລະຫວ່າງ ສະຫາຍ ອະນຸພາບ ຕຸນາລົມ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນຜູ້ເກົ່າ ແລະ ສະຫາຍ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນຜູ້ໃໝ່. ໂອກາດນີ້ ສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ມີຄຳເຫັນໂອ້ລົມຕໍ່ພິທີວ່າ, ຕາງໜ້າໃຫ້ກົມການເມືອງສູນກາງພັກ, ຕາງໜ້າໃຫ້ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໃນນາມສ່ວນຕົວ, ຕີລາຄາສູງຕໍ່ຜົນງານທີ່ພົ້ນເດັ່ນພາຍໃຕ້ການນຳພາຊີ້ນຳຂອງອົງຄະນະພັກນະຄອນຫຼວງວຽງຈັນ, ໂດຍມີສະຫາຍ ອະນຸພາບ ຕຸນາລົມ ເປັນຄັນທຸງນຳໜ້າ, ເຊິ່ງຍາດໄດ້ຜົນສຳເລັດທີ່ພົ້ນເດັ່ນໃນຊຸມປີຜ່ານມາ. ພ້ອມນີ້ຍັງໄດ້ມີບາງຄຳເຫັນໃນການສືບຕໍ່ຜັນຂະຫຍາຍມະຕິຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດຂອງທ້ອງຖິ່ນໃນຊຸມປີຕໍ່ໜ້າ ເຂົ້າສູ່ການປະຕິບັດຕົວຈິງ. ອັນສຳຄັນທີ່ສຸດກໍແມ່ນການປະຕິບັດຫຼັກການເຮັດວຽກຂອງພັກ, ໃຫ້ບັນດາສະຫາຍຮີບຮ້ອນແບກງານ, ແບກຄວາມຮັບຜິດຊອບ, ທັງມອບໝາຍໜ້າທີ່ໃຫ້ທັນເວລາ, ພ້ອມນີ້ໃຫ້ພ້ອມກັນສືບຕໍ່ສ້າງນະຄອນຫຼວງວຽງຈັນໃຫ້ມີການປ່ຽນແປງໃໝ່ຮອບດ້ານທີ່ດີຂຶ້ນ, ເປັນແບບຢ່າງໃຫ້ແຂວງຕ່າງໆໃນທົ່ວປະເທດ ແລະ ທັງເປັນຕົວແບບຂອງການພັດທະນາທ້ອງຖິ່ນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 29 ມັງກອນ 2026 ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ມີບັນດາຮອງລັດຖະມົນຕີ, ຫົວໜ້າ, ຮອງຫົວໜ້າພະແນກ, ພະນັກງານຫຼັກແຫຼ່ງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານ ສັນຕິພາບ ພົມວິຫານ ໄດ້ກ່າວວ່າ, ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປີ 2025 ເຖິງວ່າຢູ່ໃນສະພາບແວດລ້ອມສາກົນ ແລະ ພາຍໃນປະເທດ ມີຫຼາຍດ້ານບໍ່ເອື້ອອຳນວຍໃຫ້ແກ່ການສ້າງສາພັດທະນາປະເທດ, ແຕ່ຍ້ອນຄວາມສູ້ຊົນບຸກບືນ ແລະ ການເຊີດຊູຄວາມເປັນເຈົ້າ, ຄວາມຮັບຜິດຊອບຂອງຂະແໜງການຢູ່ຂັ້ນສູນກາງ ແລະ ທ້ອງຖິ່ນ, ພາຍໃຕ້ການນຳພາຊີ້ນຳຂອງກົມການເມືອງສູນກາງພັກ ແລະ ລັດຖະບານ, ເຮັດໃຫ້ເສດຖະກິດຂະຫຍາຍຕົວຕໍ່ເນື່ອງ, ປີ 2025 ຢູ່ໃນລະດັບ 4.8 ສ່ວນຮ້ອຍ, ສະເລ່ຍ 5 ປີໃນລະດັບ 4.24 ສ່ວນຮ້ອຍ, ເງິນເຟີ້ຫຼຸດລົງໃນອັດຕາໜຶ່ງຕົວເລກປະມານ 8.8 ສ່ວນຮ້ອຍ. ໂດຍລວມແລ້ວ, ສະຖຽນລະພາບທາງດ້ານເສດຖະກິດມະຫາພາກມີຄວາມໝັ້ນທ່ຽງ, ອັດຕາສ່ວນຄວາມທຸກຍາກຫຼຸດລົງຕາມຄາດໝາຍທີ່ກຳນົດໄວ້. ການເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນ ໄດ້ດຳເນີນໄປດ້ວຍບາດກ້າວໜັກແໜ້ນ, ສາມາດດຶງດູດການລົງທຶນ, ການຮ່ວມມືຊ່ວຍເຫຼືອຈາກບັນດາປະເທດ ແລະ ອົງການຈັດຕັ້ງສາກົນໄດ້ເປັນຢ່າງດີ. ໃນຂົງເຂດການເງິນ, ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ມີຜົນສຳເລັດຫຼາຍດ້ານທີ່ພົ້ນເດັ່ນ, ເປັນພື້ນຖານທີ່ດີສຳລັບບາດກ້າວຂະຫຍາຍຕົວໃນຕໍ່ໜ້າ. ກອງປະຊຸມຄັ້ງນີ້ຈະໄດ້ພ້ອມກັນຮັບຟັງການເຜີຍແຜ່ບັນດາມະຕິ, ດຳລັດ, ນິຕິກຳ, ການລາຍງານ ແລະ ປະກອບຄຳເຫັນຕໍ່ກັບບັນຫາຕ່າງໆ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແລະ ແຜນງົບປະມານແຫ່ງລັດປະຈຳປີ 2026 ໂດຍລົງເລິກໃສ່ບັນຫາຄື ແຜນພັດທະນາເສດຖະກິດສັງຄົມແຫ່ງຊາດໃນປີ 2026 ຊຶ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະໄດ້ຫຼຸດພົ້ນອອກຈາກບັນຊີປະເທດດ້ອຍພັດທະນາ ແລະ ຈະບໍ່ໄດ້ຮັບສິດທິພິເສດຕ່າງໆ ຄືໄລຍະທີ່ຜ່ານມາ, ເປັນຕົ້ນ ສິດທິພິເສດທາງດ້ານການຄ້າ ແລະ ການລົງທຶນ, ການຊ່ວຍເຫຼືອທາງດ້ານການເງິນຕ່າງໆ, ເງື່ອນໄຂເງິນກູ້ດອກເບ້ຍຕ່ຳ ແລະ ການຊ່ວຍເຫຼືອທຶນ, ສິດທິພິເສດການໄດ້ຮັບການຊ່ວຍເຫຼືອທາງດ້ານວິຊາການ. ນອກນັ້ນ, ຮອດປີ 2035 ປະເທດລາວຈະໄດ້ສູ້ຊົນໃຫ້ກາຍເປັນປະເທດທີ່ມີລາຍຮັບປານກາງສູງ. ຕໍ່ກັບບັນຫາດັ່ງກ່າວ, ປະເທດລາວຈະໄດ້ສູ້ຊົນໃຫ້ມີການເຕີບໂຕຂອງເສດຖະກິດໃນລະດັບສູງສະເລ່ຍ 6 ຫາ 7 ສ່ວນຮ້ອຍ ເພື່ອເຮັດໃຫ້ມີລາຍຮັບສະເລ່ຍຕໍ່ຫົວຄົນໃນລະດັບ 4,600 ຫາ 5,000 ໂດລາສະຫະລັດຕໍ່ປີ. ດ້ານງົບປະມານແຫ່ງລັດ, ໂດຍສະເພາະລາຍຮັບງົບປະມານປີ 2026 ຕ້ອງສູ້ຊົນສ້າງລາຍຮັບງົບປະມານໃຫ້ໄດ້ 20.02 ສ່ວນຮ້ອຍ GDP. ຕໍ່ບັນຫາດັ່ງກ່າວ, ຈະຕ້ອງສຸມໃສ່ຈຸດໃດເພື່ອບັນລຸຄາດໝາຍດັ່ງກ່າວ, ເປັນຕົ້ນຂະແໜງລາຍຮັບພາສີອາກອນ, ການຂະຫຍາຍຖານລາຍຮັບໃໝ່, ການເກັບລາຍຮັບຈາກການເຊື່ອມໂຍງເຊື່ອມຈອດໂລຈິສຕິກ, ຖານຂໍ້ມູນການເກັບລາຍຮັບ, ຫຼຸດຜ່ອນນະໂຍບາຍຍົກເວັ້ນພາສີອາກອນທີ່ຂັດກັບລະບຽບກົດໝາຍ, ນຳໃຊ້ເຄື່ອງມືທີ່ທັນສະໄໝເຂົ້າໃນການເກັບລາຍຮັບ ແລະ ອື່ນໆ. ດ້ານລາຍຈ່າຍງົບປະມານແຫ່ງລັດປີ 2026 ຕ້ອງສຸມໃສ່ສືບຕໍ່ຄຸ້ມຄອງຢ່າງເຄັ່ງຄັດ ແລະ ຮັດກຸມ, ເລີ່ມແຕ່ຂອດການສ້າງແຜນ ຮອດຂອດການກວດກາການໃຊ້ຈ່າຍ ເພື່ອຮັບປະກັນໃຫ້ການນຳໃຊ້ງົບປະມານທີ່ມີຈຳກັດຢ່າງມີຈຸດສຸມ ແລະ ມີປະສິດທິຜົນ, ປັບປຸງໂຄງສ້າງແຜນງົບປະມານແຫ່ງລັດໃຫ້ມີສົມດຸນ ແລະ ກ້າວໄປເກີນດຸນ ເພື່ອມີສ່ວນເຫຼືອສະສົມ ແລະ ຊຳລະໜີ້ສິນໃຫ້ຫຼຸດລົງ, ຫຼຸດລາຍຈ່າຍປົກກະຕິທີ່ບໍ່ຈຳເປັນ, ປັບປຸງຂັ້ນຕອນການປະຕິບັດລາຍຈ່າຍໃຫ້ກະທັດຮັດ, ຮັດກຸມ, ຫັນນຳໃຊ້ລະບົບທັນສະໄໝເບີກຈ່າຍຜ່ານລະບົບທະນາຄານ ແລະ ເອົາໃຈໃສ່ປະຕິບັດການກວດກາຫຼັງຈ່າຍງົບປະມານໃຫ້ເຂັ້ມແຂງ ແລະ ທົ່ວເຖິງ. ແຜ່ນແໜ້ນໜາ. ພິທີຈັດຂຶ້ນໃນວັນທີ 28 ມັງກອນ 2026 ທີ່ສານປະຊາຊົນພາກກາງ, ໂດຍການເປັນປະທານຂອງປະລິນຍາເອກ ອານົງ ຍ້ອຍໄສຄຳ ຮອງປະທານສານປະຊາຊົນສູງສຸດ, ມີຫົວໜ້າກົມຄະນະສານ ສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ, ພ້ອມດ້ວຍພະນັກງານຫຼັກແຫຼ່ງອ້ອມຂ້າງສານປະຊາຊົນເຂົ້າຮ່ວມ. ທ່ານ ສາກົນ ໄຊຍະລາດ ຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ ຂຶ້ນຜ່ານຂໍ້ຕົກລົງຂອງທ່ານປະທານສານປະຊາຊົນສູງສຸດ ວ່າດ້ວຍການສັບປ່ຽນບ່ອນປະຈຳການ ແລະ ແຕ່ງຕັ້ງພະນັກງານຂອງສານປະຊາຊົນ. ໃນນັ້ນເຫັນດີຕົກລົງສັບປ່ຽນບ່ອນປະຈຳການຂອງທ່ານນາງ ໄກສອນ ພົມມະຫາໄຊ ຜູ້ພິພາກສາຊັ້ນ 3 ໄປປະຈຳການຢູ່ຄະນະສານປົກຄອງ ສານປະຊາຊົນນະຄອນຫຼວງວຽງຈັນ ແລະ ແຕ່ງຕັ້ງເປັນຮັກສາການຫົວໜ້າຄະນະສານປົກຄອງ ສານປະຊາຊົນນະຄອນຫຼວງວຽງຈັນ ຈົນກວ່າຈະມີການປ່ຽນແປງ. ທ່ານນາງ ພອນ ບຸນຄັນ ຜູ້ພິພາກສາຊັ້ນ 3 ໄປຮັກສາການຫົວໜ້າຄະນະສານຄອບຄົວສານປະຊາຊົນນະຄອນຫຼວງວຽງຈັນ ຈົນກວ່າຈະມີການປ່ຽນແປງ. ທ່ານນາງ ສຸກສາຄອນ ບຸບຜາ ຜູ້ພິພາກສາຊັ້ນ 3 ໄປເປັນຫົວໜ້າຄະນະສານແຮງງານ ສານປະຊາຊົນນະຄອນຫຼວງວຽງຈັນ. ທ່ານນາງ ປະພອນຈິດ ຈັນທະຈັກ ຜູ້ພິພາກສາຊັ້ນ 3 ໄປເປັນຫົວໜ້າຄະນະສານເດັກ ສານປະຊາຊົນນະຄອນຫຼວງວຽງຈັນ. ທ່ານ ດວງປັນຍາ ສາຍນໍລາດ ຜູ້ພິພາກສາຊັ້ນ 3 ໄປປະຈຳການຢູ່ສານປະຊາຊົນພາກກາງ ແລະ ແຕ່ງຕັ້ງເປັນຮອງຫົວໜ້າຄະນະສານຄອບຄົວ ສານປະຊາຊົນພາກກາງ ແລະ ໄດ້ແຕ່ງຕັ້ງທ່ານ ອຸໄລສັກ ສົມວິມານ ຜູ້ພິພາກສາຊັ້ນ 2 ເປັນຮອງຫົວໜ້າຄະນະສານການຄ້າ ສານປະຊາຊົນນະຄອນຫຼວງວຽງຈັນ. ສັບປ່ຽນບ່ອນປະຈຳການທ່ານ ຈາລຶກ ແສນລະລຶກ ຜູ້ພິພາກສາຊັ້ນ 2 ໄປປະຈຳການຢູ່ສະຖາບັນຄົ້ນຄວ້າ ແລະ ຝຶກອົບຮົມ, ແຕ່ງຕັ້ງເປັນຮອງຫົວໜ້າພະແນກພັດທະນາຫຼັກສູດ ສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ. ທ່ານ ສີສຸພົນ ລັດສະໝີ ຜູ້ພິພາກສາຊັ້ນ 1 ໄປປະຈຳການຢູ່ສານປະຊາຊົນນະຄອນຫຼວງວຽງຈັນ. ທ່ານ ຄຳສະຫວັນ ທຸມມະອະໄພ ຜູ້ພິພາກສາຊັ້ນ 2 ໄປປະຈຳການຢູ່ຄະນະສານອາຍາ ສານປະຊາຊົນນະຄອນຫຼວງວຽງຈັນ. ທ່ານ ໂນລີນາ ກິ່ງແກ້ວ ຜູ້ພິພາກສາຊັ້ນສອງ ໄປປະຈຳການຢູ່ສານປະຊາຊົນນະຄອນຫຼວງວຽງຈັນ, ທ່ານ ພົມມະສອນ ສາຍນໍລາດ ຜູ້ພິພາກສາຊັ້ນສອງ ໄປປະຈຳການຢູ່ຄະນະສານອາຍາ ສານປະຊາຊົນນະຄອນຫຼວງວຽງຈັນ ແລະ ແຕ່ງຕັ້ງເປັນຫົວໜ້າຄະນະສານອາຍາ ສານປະຊາຊົນນະຄອນຫຼວງວຽງຈັນ, ທ່ານ ພີລະພົງ ຄຳປະເສີດ ຜູ້ພິພາກສາຊັ້ນສາມ ເປັນຮັກສາການຫົວໜ້າຄະນະສານແພ່ງ ສານປະຊາຊົນນະຄອນຫຼວງ ຈົນກວ່າຈະມີການປ່ຽນແປງ, ທ່ານ ອຸທິດ ໝື່ນສີສົມບັດ ຜູ້ພິພາກສາຊັ້ນສາມ ເປັນຮັກສາການຫົວໜ້າຄະນະສານການຄ້າ ສານປະຊາຊົນນະຄອນຫຼວງວຽງຈັນ ຈົນກວ່າຈະມີການປ່ຽນແປງ ສັບປ່ຽນ. ທ່ານ ຈັນສີ ມີລາວົງ ປະທານຄະນະກຳມະການປົກຄອງຕາແສງຊ້າງມີໄຊ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ໃນວັນທີ 28 ມັງກອນ 2026 ນີ້ວ່າ ຕາແສງຊ້າງມີໄຊ ໄດ້ຖືກປະກາດສ້າງຕັ້ງຂຶ້ນຢ່າງເປັນທາງການ ໃນວັນທີ 31 ທັນວາ 2025 ທີ່ມີສຳນັກງານຕັ້ງຢູ່ບ້ານນາງົມໃໝ່, ໃນນັ້ນກວມເອົາ 24 ບ້ານ, ມີເນື້ອທີ່ທັງໝົດ 36,055 ເຮັກຕາ, ພົນລະເມືອງ 38,006 ຄົນ, ກົງຈັກການຈັດຕັ້ງປະກອບມີຫ້າໜ່ວຍງານ, ມີພະນັກງານ 13 ສະຫາຍ. ສຳລັບການບໍລິການເອກະສານແມ່ນເນັ້ນໃສ່ການບໍລິການຜ່ານປະຕູດຽວ ທັງໝົດ 51 ລາຍການ ທີ່ຕິດພັນກັບວຽກງານຂັ້ນບ້ານ ເຊັ່ນ ໃບຢັ້ງຢືນທີ່ຢູ່, ໃບຄຳຮ້ອງ, ໃບສະເໜີ, ໃບແຈ້ງເສຍ, ໃບມອບກຳມະສິດ, ໃບຢັ້ງຢືນການເກີດ, ຄຳຮ້ອງຂໍເຮັດໜັງສືຜ່ານແດນ, ຄຳຮ້ອງຂໍຂຶ້ນສຳມະໂນຄົວ, ສັນຍາກູ້ຢືມ ແລະ ເອກະສານອື່ນໆ. ໃນນັ້ນ ຕາແສງຊ້າງມີໄຊຂອງພວກເຮົາໄດ້ປະກາດສ້າງຕັ້ງຂຶ້ນໃນວັນທີ 31 ເດືອນ 1 2025 ນັ້ນ ຕາແສງຊ້າງມີໄຊຂອງພວກເຮົາກໍໄດ້ປະກອບກົງຈັກການຈັດຕັ້ງ ຖືວ່າພະນັກງານຕາແສງຂອງພວກເຮົາປະກອບມີ 13 ສະຫາຍເນາະ ແລ້ວກໍມີຍິງໜຶ່ງສະຫາຍເນາະ. ຕາແສງຊ້າງມີໄຊຂອງພວກເຮົາໄດ້ກວມເອົາໃນເຈົ້າຈຳນວນ 24 ບ້ານເນາະ ຂອງເມືອງໄຊທານີ. ໃນນັ້ນ 24 ບ້ານຫັ້ນກໍມີເນື້ອທີ່ທັງໝົດ 36,055 ເຮັກຕາ. ທັງຊັ້ນປະກອບມີພົນລະເມືອງທັງໝົດ 38,000 ກັບຫົກຄົນ, ມີຍິງ 19,117 ຄົນ. ເຖິງໃນການເຄື່ອນໄຫວວຽກງານຂອງພວກເຮົາຫັ້ນເນາະ ໃນລະບົບໃນໄລຍະຜ່ານມາ ວຽກງານຂອງພວກເຮົາກໍແມ່ນໃນການຊີ້ນຳນຳພາ ວຽກງານຂອງຕາແສງຂອງພວກເຮົາແມ່ນໄດ້ຜ່ານຢູ່ໃນຊີ້ນຳນຳພາແມ່ນຫ້າໜ່ວຍງານເນາະ ຫ້າໜ່ວຍງານຂອງບ້ານໃນໄລຍະຜ່ານມາຫັ້ນເນາະ. ໃນນັ້ນ ຜ່ານການເຄື່ອນໄຫວວຽກງານຫ້າໜ່ວຍງານຫັ້ນເນາະ ລະບົບເສດຖະກິດຂອງພວກເຮົາແມ່ນຜ່ານປະຕູດຽວເນາະ ຜ່ານປະຕູດຽວ ຖືວ່າເກັບໄດ້ຮັບເຂົ້າງົບປະມານ ແບບເປັນ ເຂົ້າຢູ່ໃນລະບົບກົງຈັກຂອງການຈັດຕັ້ງຂອງນະຄອນຫຼວງວຽງຈັນ ເພິ່ນໄດ້ມາຕັ້ງລະບົບທະນາຄານໃຫ້ເຮົາເນາະ ຖືວ່າການເກັບຜ່ານປະຕູດຽວຫັ້ນ ຖືວ່າແມ່ນງົບປະມານແມ່ນມາຢູ່ໃນການເງິນຂອງເມືອງໄຊທານີຂອງພວກເຮົາເນາະ. ດັ່ງຊັ້ນເຫັນວ່າ ການເກັບຄ່າບໍລິການຂອງຕາແສງຊ້າງມີໄຊຂອງພວກເຮົາຫັ້ນ ໃນໄລຍະນີ້ແມ່ນເຮົາເອົາໃນ 51 ລາຍການຂອງບ້ານເນາະ ທີ່ຂຶ້ນມາເປັນຜ່ານບໍລິການຂອງຢູ່ຕາແສງຂອງພວກເຮົາ. ໃນນັ້ນປະກອບມີກໍຍັງມີບັນດາເນາະ ຫ້ອງການທີ່ໂອນວຽກໃຫ້ທາງຕາແສງຂອງພວກເຮົາ ເພື່ອມາການບໍລິການພໍ່ແມ່ປະຊາຊົນເນາະ ໄລຍະຜ່ານມານີ້ເນາະ ເຫັນວ່າໃນການບໍລິການພໍ່ແມ່ປະຊາຊົນກໍມີຄວາມສະດວກເນາະ ຄວາມສະດວກໃນການບໍລິການຫັ້ນ ແຕ່ວ່າໃນການສະດວກຫັ້ນກໍຍັງມີພົບຂໍ້ຫຍຸ້ງຍາກໃນການເຄື່ອນໄຫວວຽກງານຂອງພວກເຮົາຫັ້ນ ໂດຍສະເພາະແມ່ນການໄປມາຂອງພໍ່ແມ່ປະຊາຊົນເນາະ ຖືວ່າຕາແສງຂອງພວກເຮົານີ້ເປັນຕາແສງໜຶ່ງທີ່ເປັນຫ່າງໄກສອກຫຼີກຫັ້ນແຫຼະເນາະ ເວົ້າໄປມັນຫ່າງຈາກບ້ານພໍ່ແມ່ປະຊາຊົນເນາະ ເພາະວ່າຍົກຕົວຢ່າງວ່າທາງບ້ານໄຮເນາະ ຊິໄປນາງົມນາຕານພຸ້ນເນາະ ມັນກໍພົບຄວາມຫຍຸ້ງຍາກ ຂອງວ່າສະຖານທີ່ຂອງຕາແສງຂອງພວກເຮົາແມ່ນຕັ້ງຢູ່ບ້ານນາງົມໃໝ່ເນາະ ເມືອງໄຊທານີ ນະຄອນຫຼວງວຽງຈັນຫັ້ນ ເຫັນວ່າທາງໄລຍະລະຫວ່າງບ້ານໄປຫາຕາແສງຫັ້ນ ມັນກໍຫຼາຍກິໂລແມັດເນາະ ເສັ້ນທາງມັນກໍພົບຄວາມຫຍຸ້ງຍາກ ເຫັນວ່າເສັ້ນທາງມັນກໍເປັນເສັ້ນທາງແດງເນາະ ມັນມີຂີ້ຝຸ່ນເນາະ. ຈັ່ງຊັ້ນໃນການເຄື່ອນໄຫວວຽກງານຂອງພວກເຮົາກໍເຫັນວ່າມີຄວາມຫຍຸ້ງຍາກຕໍ່ພໍ່ແມ່ປະຊາຊົນເນາະ ເຊັ່ນວ່າ ໃນປັດຈຸບັນນີ້ເອກະສານທີ່ມີຄວາມຫຍຸ້ງຍາກກໍແມ່ນວ່າເອກະສານທີ່ເປັນນິຕິບຸກຄົນ ແມ່ນເຮົາມີຄວາມສະດວກໃຫ້ພໍ່ແມ່ປະຊາຊົນເນາະ. ດັ່ງນັ້ນເອກະສານທີ່ຄວາມຫຍຸ້ງຍາກແມ່ນເອກະສານທີ່ມາຈາກບັນດາກະຊວງເນາະ ຂະແໜງການຕ່າງໆ ທີ່ເພິ່ນບໍ່ທັນໄດ້ປ່ຽນເປັນຕາແສງເນາະ. ແນວການເຊັນຫັ້ນເນາະ ຖືວ່າຍັງມີບ້ານຢູ່ໃນປັດຈຸບັນເນາະ ຖືວ່າມາຮອດທາງຕາແສງຂອງເຮົາໄດ້ປັບປ່ຽນ ເຮັດໜັງສືທາງລາຊະການ ເນາະ ເພື່ອເຊັນຢັ້ງຢືນຈາກຕາແສງໃຫ້ທາງຂັ້ນເທິງ ເພື່ອໃນການບໍລິການພໍ່ແມ່ປະຊາຊົນເນາະ ໃຫ້ມັນມີຄວາມສະດວກສະບາຍເນາະ. ດັ່ງຊັ້ນເນາະ ເຫັນວ່າຜ່ານໃນການເຄື່ອນໄຫວວຽກງານເນາະ ພໍ່ແມ່ປະຊາຊົນກໍຄືວ່າດັ່ງທີ່ເຮົາຮູ້ນຳກັນຫັ້ນນະ ຄວາມຮັບຮູ້ເນາະ ຂອງພໍ່ແມ່ປະຊາຊົນ ຫຼື ຄວາມເຂົ້າໃຈຫັ້ນ ກໍຍັງພົບຄວາມຫຍຸ້ງຍາກຢູ່ເນາະ ເພາະວ່າຕາແສງຂອງພວກເຮົາກໍເປັນຕາແສງທຳອິດເນາະ ຂອງເມືອງໄຊທານີ ກໍຄືຕາແສງທຳອິດຂອງນະຄອນຫຼວງວຽງຈັນເນາະ ເຮັດໃຫ້ການຄວາມຮັບຮູ້ຂອງພໍ່ແມ່ປະຊາຊົນກໍຍັງສັບສົນຢູ່ໃນປັດຈຸບັນນີ້ເນາະ. ຈັ່ງໃດກໍຕາມ ແຕ່ວ່າຕາແສງຂອງພວກເຮົາກໍມີຄວາມພະຍາຍາມເນາະ ເພື່ອຊຸກຍູ້ ເພື່ອວ່າອະທິບາຍໃຫ້ພໍ່ແມ່ປະຊາຊົນເຂົ້າໃຈຕື່ມຕໍ່ກັບວຽກງານຕາແສງຂອງພວກເຮົາ. ສຳລັບທິດທາງແຜນການພັດທະນາຕາແສງຊ້າງມີໄຊ ແມ່ນໄດ້ວາງແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 1 ເຊິ່ງທິດທາງລວມແມ່ນຈະສ້າງຕາແສງໃຫ້ເປັນຫົວໜ່ວຍປົກຄອງທ້ອງຖິ່ນທີ່ເຂັ້ມແຂງຮອບດ້ານຂອງເມືອງໄຊທານີ, ສ້າງບ້ານຊຸມຊົນໃຫ້ເປັນຫົວໜ່ວຍພັດທະນາ, ສ້າງເຂດຈຸດສຸມນາງົມນາຕານ ເປັນເຂດບໍລິຫານລັດຄຸ້ມຄອງ ແລະ ບໍລິການທີ່ມີຄວາມທັນສະໄໝ, ມີຄວາມກະທັດຮັດ, ວ່ອງໄວ, ໂປ່ງໃສ, ມີປະສິດທິພາບ, ຮັບໃຊ້ປະຊາຊົນຢ່າງແທ້ຈິງ, ສ້າງເສດຖະກິດໃຫ້ມີຄວາມໜັກແໜ້ນເຂັ້ມແຂງ, ພ້ອມທັງຫັນເປັນເຂດພັດທະນາໃໝ່ ເຊັ່ນ ເຂດບ້ານນາງົມນາຕານ ເປັນເຂດບໍລິຫານບໍລິການ ຕິດພັນກັບການທ່ອງທ່ຽວທຳມະຊາດ, ສີຂຽວພູເຂົາຄວາຍ ແລະ ກະສິກຳສະອາດ, ບ້ານລຽບແຄມງື່ມ, ບ້ານໄຮ ໂພນໄຮຄຳ, ໂພນໂຮງ, ຫາດກ້ຽງ, ຫາດພະອິນ, ດວງບຸດດີ, ນາແຖ, ທ່າດິນແດງເໜືອ, ທ່າດິນແດງໃຕ້, ເວີນແທ່ນ ແລະ ບ້ານທ່າຈຳປາ ເປັນເຂດການຄ້າການບໍລິການ ຕິດພັນກັບການທ່ອງທ່ຽວ, ລຽບແຄມງື່ມ, ເຂດບ້ານນາກຸງ, ທົ່ງມັ່ງ, ຂຸດສາມບາດ, ຫົວຂົວ, ນາຄັນທຸງ, ນາຄາຍ ເປັນເຂດກະສິກຳສະອາດ ຕິດພັນກັບການທ່ອງທ່ຽວ, ກະສິກຳສະອາດ ແລະ ເຂດບ້ານຊຳບອນ, ບ້ານໂພນແພງ ເປັນເຂດອຸດສາຫະກຳເບົາ ຕິດພັນກັບການທ່ອງທ່ຽວ. ກອງປະຊຸມດັ່ງກ່າວຈັດຂຶ້ນທີ່ຫ້ອງປະຊຸມໂຮງໝໍແຂວງ ໂດຍການເປັນປະທານຂອງ ດຣ. ວັນທອງ ບຸນວິໄລ ຜູ້ອຳນວຍການໂຮງໝໍແຂວງສາລະວັນ, ໃຫ້ກຽດເຂົ້າຮ່ວມຂອງ ດຣ. ວົງດາວ ສຸລິນທາ ຮອງຫົວໜ້າພະແນກສາທາລະນະສຸກແຂວງສາລະວັນ, ມີຮອງອຳນວຍການໂຮງໝໍແຂວງ, ຜູ້ອຳນວຍການໂຮງຮຽນສາທາລະນະສຸກ, ຫົວໜ້າຫ້ອງການສາທາລະນະສຸກເມືອງແປດເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ດຣ. ວັນທອງ ບຸນວິໄລ ໄດ້ກ່າວເປີດກອງປະຊຸມ, ເຊິ່ງທ່ານໄດ້ໃຫ້ຮູ້ວ່າ ໂຮງໝໍແຂວງສາລະວັນໄດ້ເອົາໃຈໃສ່ທຸ່ມເທເຫື່ອແຮງ, ແນວຄິດ, ຈິດໃຈ, ສະຕິປັນຍາ ເພື່ອປະກອບສ່ວນເຂົ້າໃນການພັດທະນາວຽກງານສາທາລະນະສຸກ. ເວົ້າລວມ, ເວົ້າສະເພາະວຽກງານການບໍລິການກວດບົ່ງມະຕິ ແລະ ປິ່ນປົວຄົນເຈັບ ໃຫ້ມີຄຸນນະພາບດີຂຶ້ນເທື່ອລະກ້າວ. ເຮັດລ້ອນໜ້າທີ່ທີ່ພັກລັດ ແລະ ປະຊາຊົນມອບໝາຍໃຫ້ດ້ວຍຄວາມຮັບຜິດຊອບສູງ. ຈາກນັ້ນຜູ້ເຂົ້າຮ່ວມກໍໄດ້ຮັບຟັງການຜ່ານບົດສະຫຼຸບວຽກງານການປິ່ນປົວ ແລະ ຟື້ນຟູໜ້າທີ່ການປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວປີ 2026. ເຊິ່ງຕະຫຼອດໄລຍະ 1 ປີຜ່ານມາ, ໂຮງໝໍແຂວງສາລະວັນໄດ້ມີການປະຕິບັດວຽກງານດ້ວຍຄວາມຮັບຜິດຊອບສູງ ແລະ ມີຫຼາຍດ້ານທີ່ຈັດຕັ້ງປະຕິບັດຄື ຮັບຄົນເຈັບນຳສົ່ງໂຮງໝໍເມືອງ 747 ຄົນ, ອັດຕາການປິ່ນປົວຢູ່ໂຮງໝໍປິ່ນປົວດີ 10,000 ກວ່າຄົນ ເທົ່າກັບ 95.66 ສ່ວນຮ້ອຍ, ຈຳນວນຄົນນອນໂຮງໝໍ 12,000 ກວ່າເທື່ອຄົນ, ການບໍລິການກວດເຂດນອກ ລວມທັງໝົດ 83,000 ເທື່ອຄົນ, ໜ່ວຍງານມໍລະສຸມປິ່ນປົວຄົນເຈັບ 497 ຄົນ, ການບໍລິການວຽກງານແມ່ ແລະ ເດັກ 20,000 ກວ່າເທື່ອຄົນ, ວຽກງານການບໍລິການອອກລູກພະຍາດຍິງເກີດທັງໝົດ 2,142 ຄົນ ເທົ່າກັບ 84.8 ສ່ວນຮ້ອຍ, ໜ່ວຍງານພາຍນອກຫູດັງຄໍ 2,000 ກວ່າເທື່ອຄົນ. ຜົນການປະເມີນວຽກງານປັບປຸງຄຸນນະພາບ 5 ດີ 1 ພໍໃຈ ປະຕິບັດໄດ້ 93 ກວ່າສ່ວນຮ້ອຍ ແລະ ວຽກງານອື່ນໆກໍໄດ້ຮັບການຈັດຕັ້ງປະຕິບັດມີຜົນສຳເລັດເປັນກ້າວໆ. ຈາກນັ້ນຜູ້ເຂົ້າຮ່ວມກໍໄດ້ປະກອບຄຳຄິດຄຳເຫັນໃສ່ການສະຫຼຸບວຽກງານປິ່ນປົວ ແລະ ຟື້ນຟູໜ້າທີ່ການປະຈຳປີ 2025 ແລະ ທິດທາງ 2026 ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານມີຄວາມສອດຄ່ອງຂຶ້ນ ແລະ ໃນຕອນທ້າຍຍັງໄດ້ຮັບຟັງການມີຄຳເຫັນໂອ້ລົມຈາກທ່ານຮອງ ເພື່ອເປັນການຍ້ອງຍໍສັນລະເສີນ ແລະ ຍົກສູງຄຸນງາມຄວາມດີແກ່ຄະນະພະສົງທີ່ທຸ່ມເທເຫື່ອແຮງ, ເສຍສະຫຼະເວລາ ແລະ ສະຕິປັນຍາ ເຂົ້າໃນການຈັດທຳພະໄຕປິດົກລາວ ທັງພາສາບາລີ ແລະ ພາສາລາວຈົນສຳເລັດ ເປັນຄັ້ງປະຫວັດສາດ ແລະ ຈັດງານສະຫຼອງຢ່າງຍິ່ງໃຫຍ່ ຢູ່ທີ່ເດີ່ນກົມມະລຽນພະທາດຫຼວງວຽງຈັນ ໃນລະຫວ່າງວັນທີ 26 ຫາ 31 ມັງກອນ 2026. ທີ່ສຳຄັນໄດ້ມີການສາທະຍາຍພະໄຕປິດົກຕະຫຼອດ 3 ວັນ. ຫຼັງຈາກສຳເລັດໃນວັນທີ 29 ມັງກອນ ກໍຈະໄດ້ນຳພາອອກຕົນຍາດໂຍມຮັບຟັງປາຖະກະຖາເຖິງປະຫວັດຄວາມເປັນມາຂອງອົງສຳມາສຳພຸດທະເຈົ້າກ່ອນຕັດສະຮູ້ ແລະ ການນຳມາເຊິ່ງການຮວບຮວມຫຼັກທຳຄຳສອນ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມຂອງຍາທ່ານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະບໍລິຫານງານສູນກາງ ຕະຫຼອດຮອດການນຳພັກລັດ, ອອກຕົນຍາດໂຍມເຂົ້າຮ່ວມ. ໃນພິທີ ພະອາຈານມະຫາອຸດອນ ອະນຸດຕະໂລ ໄດ້ປາຖະກະຖາເຖິງຄວາມສຳຄັນຂອງພະໄຕປິດົກ, ເຫດຜົນຂອງການຈັດການພິມ ແລະ ບັນຫາອື່ນໆກ່ຽວກັບພະໄຕປິດົກ, ເຊິ່ງເປັນຫຼັກທຳຄຳສອນຂອງອົງພະສຳມາສຳພຸດທະເຈົ້າ ໄດ້ຕັດສະຮູ້ໄວ້ເມື່ອ 2000 ກວ່າປີກ່ອນ, ພ້ອມທັງຟັງການຖາມຕອບຈາກອອກຕົນຍາດໂຍມກ່ຽວກັບຂໍ້ສົງໄສໃນຫຼັກທຳຄຳສອນອື່ນໆ ເພື່ອໃຫ້ປຶ້ມພະໄຕປິດົກລາວທີ່ຈັດຂຶ້ນມາທັງໝົດ 45 ເຫຼັ້ມ ທັງພາສາບາລີ ແລະ ພາສາລາວນີ້ໃຫ້ມີຄວາມຄົບຖ້ວນສົມບູນຖືກຕ້ອງທີ່ສຸດ. ຫຼັງຈາກພິທີສາທະຍາຍພະໄຕປິດົກ, ປາຖະກະຖາສຳເລັດ, ຕໍ່ມາໃນວັນທີ 30 ມັງກອນ, ຄະນະບໍລິຫານງານສູນກາງ ອພສ ພ້ອມດ້ວຍອອກຕົນຍາດໂຍມ ຈຶ່ງໄດ້ຈັດພິທີເຖລາພິເສກຫົດສົງໃຫ້ແກ່ຄະນະພະສົງທີ່ຈັດທຳປຶ້ມພະໄຕປິດົກລາວສຳເລັດຄັ້ງນີ້ຈຳນວນ 13 ອົງ, ໂດຍປະກອບມີ ພະມະຫາອຸດອນ ອະນຸດຕະໂລ, ພະອາຈານມະຫາວຽງສັກ ເດດສີສະຫວັດ, ພະອາຈານມະຫາກິ ກະຕະສີໂລ, ພະອາຈານມະຫາອຸທິດ ໄຊຍະມຸນຕີ, ພະອາຈານມະຫາໂທນີ ແສງສຸລິນ, ພະອາຈານວິຈິດ ທະວີສຸກ, ພະອາຈານມະຫາຕົ້ນ ທິຕານາໂມ, ພະອາຈານໄໝໝັ້ນ ໄຊຍະວົງ, ພະອາຈານໃກ້ຊິດ ແສງດາລາ, ພະອາຈານມະຫາພອນສະຫວັນ ວິຊິລະຍາໂນ, ພະອາຈານກົງໃຈ ອຸສຸໂກ, ພະອາຈານມະຫາບຸນເກີດ ຄຳມຸງຄຸນ, ພະອາຈານສົມບັດ ສຸມັງຄາໂລ, ໂດຍການເປັນປະທານນຳພາຫົດສົງໂດຍຍາທ່ານໃຫຍ່ ມະຫາເວດ ມະເສໄນ ພ້ອມຄະນະບໍລິຫານງານສູນກາງ ອພສ ແລະ ປະທານ ອພສ ແຂວງທົ່ວປະເທດ. ຝ່າຍຄາລະວາດເປັນເຈົ້າພາບຫົດສົງປະກອບມີ ແມ່ປ້ານາລີ ສີສຸລິດ ພັນລະຍາປະທານປະເທດ, ແມ່ປ້າວຽງເງິນ ໄຂຄຳພິທູນ ພັນລະຍາຮອງລັດຖະມົນຕີ, ພ້ອມດ້ວຍຄອບຄົວການນຳພັກລັດ, ພຸດທະບໍລິສັດ ແລະ ອອກຕົນຍາດໂຍມຊາວພຸດເຂົ້າຮ່ວມຢ່າງຄຶກຄື້ນ. ຂ້າພະເຈົ້າ ບຸນທະວີ ພອນທະສິນ ຮອງກົມສາສະໜາສູນກາງແນວລາວສ້າງຊາດ ໄດ້ມາຮ່ວມໃນພິທີຫົດສົງ ຫຼືວ່າເຖລາພິເສກ ພະອາຈານໃຫຍ່ຄະນະທີ່ວ່າຈັດທຳພະໄຕປິດົກເນາະ. ການຫົດສົງຄັ້ງນີ້ເຊິ່ງມີຄວາມໝາຍຄວາມສຳຄັນຫຼາຍ ເນື່ອງຈາກວ່າຄະນະສົງກໍຄືພໍ່ແມ່ຄູບາອາຈານ ເພິ່ນໄດ້ສ້າງ ຫຼືວ່າໄດ້ເຮັດພະໄຕປິດົກສະບັບພາສາລາວ ແລະ ພາສາບາລີເນາະ. ແທ້ຈິງໃນການເຮັດພະໄຕປິດົກນີ້ກໍເປັນວຽກໜຶ່ງທີ່ວ່າສຳຄັນຂອງອົງການພຸດທະສາສະໜາສຳພັນ ກໍຄືຊາວພຸດລາວບັນດາເຜົ່າ ໃນການກະກຽມໃນການເຮັດນີ້ ກໍບໍ່ແມ່ນວ່າຫາກໍເລີ່ມເຮັດເນາະ ການເຮັດພະໄຕປິດົກນີ້ນະ. ແທ້ຈິງກໍເຮັດເລີ່ມມາຕັ້ງແຕ່ກ່ອນປົດປ່ອຍ ແລະ ກຳລັງປົດປ່ອຍເນາະ ແຕ່ວ່າກໍບໍ່ທັນສຳເລັດ. ເພາະສະນັ້ນ ການເຮັດພະໄຕປິດົກ ຫຼືວ່າການເຖລາພິເສກໃນຄັ້ງນີ້ ກໍເປັນການສະເຫຼີມສະຫຼອງຜົນສຳເລັດຂອງການຈັດທຳພະໄຕປິດົກ ທັງພາສາບາລີ ແລະ ກໍພາສາລາວເນາະ. ນອກຈາກນັ້ນແລ້ວ ເປັນການສະເຫຼີມສະຫຼອງຜົນສຳເລັດຂອງການຈັດກອງປະຊຸມໃຫຍ່ຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ສຳເລັດເນາະ. ແລະ ກໍອີກເນື້ອໃນອັນໜຶ່ງ ອັນທີ່ວ່າສຳຄັນ ກໍເປັນການສະເຫຼີມສະຫຼອງເນື່ອງໃນໂອກາດສະຖາປະນາ ສປປ ລາວ ຄົບຮອບ 50 ປີ ເຊິ່ງວ່າການເຮັດພະໄຕປິດົກນີ້ເນາະ ທີ່ຈິງຄູບາອາຈານເຮົາກໍໄດ້ປະກອບສ່ວນຫຼາຍອົງແຫຼະ. ອັນທີ່ວ່າພົ້ນເດັ່ນແມ່ນຊ່ວງຫຼັງໆນີ້ລະແມ່ນພະອາຈານຢູ່ໃນຄະນະ 13 ອົງນີ້ ແມ່ນເພິ່ນໄດ້ປະກອບສ່ວນທາງດ້ານສະຕິປັນຍາ ທາງເຫື່ອແຮງຂອງເພິ່ນຫັ້ນແຫຼະ. ຖືວ່າເປັນເວລາ 10 ກວ່າປີເນາະ ຍັງສຳເລັດ. ເພາະສະນັ້ນ ການຫົດສົງໃນຄັ້ງນີ້ກໍແມ່ນມີຄວາມໝາຍຄວາມສຳຄັນ ແລະ ກໍເປັນການສົ່ງເສີມຮີດຄອງປະເພນີອັນດີງາມຂອງຊາດລາວເຮົາ ເພື່ອວ່າໃຫ້ມັນຍືນຍົງສືບຕໍ່ໄປຫັ້ນ. ແລະ ກໍເນື້ອໃນຂອງພະໄຕປິດົກເນາະ ໃນການຈັດທຳນີ້ກໍເປັນ ຈະມີອັນສະດວກແກ່ຜູ້ສົນໃຈ ຫຼືວ່າຊາວພຸດ ຫຼືວ່າປະຊາຊົນບັນດາເຜົ່າທັງພາຍໃນ ແລະ ຕ່າງປະເທດ ເພິ່ນຈະໄດ້ຄົ້ນຄວ້າເນື້ອໃນພະໄຕປິດົກດັ່ງກ່າວຫັ້ນເນາະ ກໍກ່ຽວກັບຄຳຫຼັກທຳຄຳສອນທາງພຸດທະສາສະໜາ. ສຳລັບກົມສາສະໜາສູນກາງແນວລາວສ້າງຊາດ ກໍໄດ້ຊຸກຍູ້ ໄດ້ຕິດຕາມ ແລະ ກໍໄດ້ສົ່ງເສີມ ຫຼືວ່າອຳນວຍຄວາມສະດວກໃຫ້ແກ່ຄູບາອາຈານໃນການຈັດທຳພະໄຕປິດົກຄັ້ງນີ້ເນາະ ກໍຖືວ່າທາງເຮົາກໍໄດ້ປະກອບສ່ວນ. ເພາະສະນັ້ນ ໃນໂອກາດທີ່ເຖລາພິເສກ ກໍຄືການສະເຫຼີມສະຫຼອງ ກໍເປັນການຍົກຍ້ອງສັນລະເສີນແກ່ຜົນງານ ແລະ ກໍຄຸນງາມຄວາມດີຂອງຄູບາອາຈານເນາະ, ໂດຍສະເພາະກໍແມ່ນຄະນະຈັດທຳພະໄຕປິດົກສະບັບພາສາລາວ ແລະ ສະບັບພາສາບາລີ ແມ່ນສຳເລັດໃນຄັ້ງນີ້. ສຳລັບການຈັດງານຄັ້ງນີ້ ແມ່ນເປັນເພື່ອການສະເຫຼີມສະຫຼອງຜົນສຳເລັດການຈັດພິມປຶ້ມພະໄຕປິດົກລາວ ທັງພາສາບາລີ ແລະ ພາສາລາວ 45 ເຫຼັ້ມຄົບຊຸດ, ທັງເປັນການສະເຫຼີມສະຫຼອງຜົນສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດຄັ້ງທີ 9 ແລະ ທັງເປັນການລະດົມທຶນສົມທົບກໍ່ສ້າງອາຄານສຳນັກງານປະທານສົງ ສູນກາງ ອພສ ຫຼັງໃໝ່ໃຫ້ສຳເລັດຕາມກຳນົດ. ໃນວັນທີ 30 ມັງກອນ 2026, ທ່ານ ພູເຂົາຄຳ ພິມມະສອນ ຮອງປະທານຄະນະກຳມະການປົກຄອງເມືອງນາຊາຍທອງ ຕາງໜ້າຄະນະຮັບຜິດຊອບຈັດງານຕະຫຼາດນັດເມືອງນາຊາຍທອງ ໄດ້ຖະແຫຼງຂ່າວກ່ຽວກັບຄວາມພ້ອມຈັດງານຕະຫຼາດນັດວາງສະແດງສິນຄ້າກະສິກຳ, ຫັດຖະກຳ ແລະ ອຸດສາຫະກຳຄັ້ງທີ 29 ປະຈຳປີ 2026 ວ່າ ປັດຈຸບັນການກະກຽມງານແມ່ນສຳເລັດ 100 ສ່ວນ 100, ເຊິ່ງຈະຈັດຂຶ້ນໃນລະຫວ່າງວັນທີ 12 ຫາ 16 ກຸມພາ 2026 ນີ້ ຢູ່ບ້ານແຈ້ງສະຫວ່າງ. ຈຸດປະສົງກໍເພື່ອເປັນການສືບສານການພັດທະນາການຈັດງານໃຫ້ມີຄວາມຕໍ່ເນື່ອງ, ເປັນການສະແດງໃຫ້ເຫັນເຖິງຜົນສຳເລັດໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມພາຍໃນເມືອງໃນໄລຍະ 1 ປີຜ່ານມາ, ພ້ອມທັງເປັນການກະຕຸກຊຸກຍູ້ ແລະ ສົ່ງເສີມການຜະລິດດ້ານກະສິກຳ, ຫັດຖະກຳ, ອຸດສາຫະກຳ ແລະ ການບໍລິການຢູ່ພາຍໃນເມືອງນາຊາຍທອງໃຫ້ເຕີບໃຫຍ່ຂະຫຍາຍຕົວ. ການຈັດງານຕະຫຼາດນັດມີຈຸດປະສົງແມ່ນເພື່ອເປັນການສືບສານ ແລະ ພັດທະນາການຈັດງານໃຫ້ມີຄວາມຕໍ່ເນື່ອງ, ເປັນການສະແດງຄວາມໃຫ້ເຫັນເຖິງຜົນງານໃນໄລຍະການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໃນໄລຍະ 1 ປີຜ່ານມາ ທີ່ເຮົາໄດ້ເປີດກອງປະຊຸມໃຫຍ່ຄັ້ງທີ 8 ຫັ້ນ, ເປັນການກະຕຸກຊຸກຍູ້ ແລະ ສົ່ງເສີມການປະຕິບັດແຜນພັດທະນາເສດຖະກິດສັງຄົມ ທາງດ້ານສົ່ງເສີມທາງດ້ານການຜະລິດກະສິກຳ, ອຸດສາຫະກຳ ແລະ ການບໍລິການພາຍໃນເມືອງນາຊາຍທອງໃຫ້ເຕີບໃຫຍ່ຂະຫຍາຍຕົວ, ຊຸກຍູ້ການຜະລິດສິນຄ້າຂອງປະຊາຊົນຊາວພາຍໃນເມືອງນາຊາຍທອງ ແລະ ຄອບຄົວຕົ້ນແບບການຜະລິດສິນຄ້າ ແລະ ການບໍລິການການທ່ອງທ່ຽວໃຫ້ຂະຫຍາຍຕົວກວ້າງຂວາງ, ຊຸກຍູ້ສົ່ງເສີມກາໝາຍໂອດອບຂອງພວກເຮົາເນາະ ແລ້ວກະໃຫ້ເພີ່ມຂຶ້ນຕາມທິດ 1 ໃນ 5 ຜະລິດຕະພັນ ແລະ ໜຶ່ງບ້ານໜຶ່ງຜະລິດຕະພັນ, ເປັນການເຕົ້າໂຮມຄວາມສາມັກຄີ, ແລກປ່ຽນບົດຮຽນຂອງຊາວກະສິກອນຢູ່ພາຍໃນເມືອງນາຊາຍທອງ ແລະ ຕ່າງເມືອງຕ່າງແຂວງ, ສ້າງຊາວກະສິກອນ, ສ້າງຫັດຖະກຳຄອບຄົວຕົ້ນແບບຜູ້ທຳການຜະລິດສິນຄ້າໂອດອບພາຍໃນເມືອງ ໃຫ້ມີການຂະຫຍາຍຕົວຢ່າງກວ້າງຂວາງ. ພິເສດແມ່ນເປັນການສ້າງຂະບວນການຮອບດ້ານເພື່ອຄຳນັບຮັບຕ້ອນໃຫ້ແກ່ການກະກຽມຕ້ອນຮັບການເລືອກຕັ້ງສະພາປະຊາຊົນແຫ່ງຊາດນີ້ຄັ້ງທີ 10 ແລະ ສະພາປະຊາຊົນຂັ້ນແຂວງຄັ້ງທີ 5 ທີ່ຈະຈັດຂຶ້ນໃນວັນທີ 22 ໃນເດືອນ 2 ນີ້ ຂອງ 2026 ນີ້ ໃຫ້ມີບັນຍາກາດຟົດຟື້ນ. ປັດຈຸບັນການກະກຽມຂອງພວກເຮົາໃນໄລຍະນີ້ ຖືວ່າພວກເຮົາໄດ້ມີຄວາມພ້ອມ ຖືວ່າ 100 ເປີເຊັນລະ ໃນການກະກຽມໃນງານເປີດງານຕະຫຼາດນັດປີນີ້. ຄາດວ່າຫ້າງຮ້ານທີ່ຈະເຂົ້າມາວາງສະແດງພາຍໃນງານຕະຫຼາດນັດພວກເຮົານີ້ ຄາດຄະເນອາດຈະເຖິງ 350 ກວ່າຫົວໜ່ວຍເນາະ. ພາຍໃນງານຈະມີການຈັດກິດຈະກຳຫຼາຍໆດ້ານ ເຊັ່ນ ການຈຳໜ່າຍທາງດ້ານອາຫານການກິນ ລັກສະນະແບບພື້ນເມືອງຫັ້ນແຫຼະເນາະ ແລ້ວກະສິນຄ້າໂອດອບຂອງເຮົານີ້ ແລ້ວກະສິນຄ້າທາງດ້ານຫັດຖະກຳ ແລ້ວກະກະສິກຳ. ໃນນັ້ນຍັງມີການສະແດງສິລະປະ ແລ້ວກະກິລາ ໂດຍສະເພາະແມ່ນກິລາເປຕັງພວກນີ້ ຈະໄດ້ມີການແຂ່ງຂັນ ພ້ອມກັບກິດຈະກຳອື່ນໆ. ນອກຈາກສິນຄ້າກະສິກຳ, ຫັດຖະກຳ ແລະ ອຸດສາຫະກຳແລ້ວ, ພາຍໃນງານຍັງມີກິດຈະກຳຫຼາກຫຼາຍຢ່າງໃຫ້ໄດ້ທ່ຽວຊົມ ເປັນຕົ້ນ ການແຂ່ງຂັນກິລາເປຕັງ, ການຄົບງັນ ມີລຳວົງ, ການສະແດງສິລະປະວັນນະຄະດີ, ກິດຈະກຳອື່ນໆ, ໂດຍສະເພາະແມ່ນບໍລິສັດ EFL ຈຳກັດ ເປັນຜູ້ສຳປະທານຈັດງານຄັ້ງນີ້. ພ້ອມນີ້ຍັງໄດ້ເຊີນຊວນປະຊາຊົນ, ຊາວຄ້າຂາຍ, ຫົວໜ່ວຍທຸລະກິດ, ຜູ້ປະກອບການ, ພື້ນຖານການຜະລິດ ແລະ ຄອບຄົວຕົວແບບຢູ່ພາຍໃນເມືອງ, ຕ່າງເມືອງ ແລະ ຕ່າງແຂວງເຂົ້າທ່ຽວຊົມ ແລະ ຊື້ຜະລິດຕະພັນຢູ່ພາຍໃນງານ ເພື່ອເປັນການຊຸກຍູ້ສົ່ງເສີມເສດຖະກິດໃຫ້ມີຄວາມເຂັ້ມແຂງ. 15. ໃນລະຫວ່າງວັນທີ 28 ຫາ 29 ມັງກອນຜ່ານມາ, ທີ່ສະໂມສອນໂຮງຮຽນການເມືອງ ແລະ ການປົກຄອງແຂວງຄຳມ່ວນ, ຄະນະທັນຕະແພດສາດ, ມະຫາວິທະຍາໄລສິນນະຄະລິນວິໂຣດ, ລາຊະອານາຈັກໄທ, ຮ່ວມກັບແຂວງຄຳມ່ວນ ໄດ້ເປີດບໍລິການປິ່ນປົວແຂ້ວໂດຍບໍ່ເສຍຄ່າ ພາຍໃຕ້ໂຄງການທັນຕະກຳພະລາຊະທານຄັ້ງທີ 15 ໂດຍການເຂົ້າຮ່ວມຂອງທ່ານ ເດດສັກດາ ມະນີຄຳ ຮອງປະທານຄະນະກຳມະການປົກຄອງແຂວງຄຳມ່ວນ, ທ່ານ ປັດ ປັດທະມະຈິດ ກົງສຸນໃຫຍ່ແຫ່ງລາຊະອານາຈັກໄທປະຈຳແຂວງສະຫວັນນະເຂດ, ທ່ານ ນັດທະວຸດ ແກ້ວສຸດທາ ຄະນະບໍດີຄະນະທັນຕະແພດສາດ ມະຫາວິທະຍາໄລສິນນະຄະລິນວິໂຣດ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ສຳລັບກິດຈະກຳດັ່ງກ່າວ ຈັດເປັນຄັ້ງທີ 3 ປະກອບມີຫ້າກິດຈະກຳໃນການບໍລິການປິ່ນປົວແຂ້ວຄື ອັດແຂ້ວ, ຂູດຫີນປູນແຂ້ວ, ຖອນແຂ້ວ, ຖອນແຂ້ວຊາວ ແລະ ປິ່ນປົວແຂ້ວເດັກ. ໂອກາດນີ້, ທ່ານ ເດດສັກດາ ມະນີຄຳ ໄດ້ມີຄຳເຫັນ ແລະ ສະແດງຄວາມຊົມເຊີຍມາຍັງຄະນະທັນຕະແພດສາດ ມະຫາວິທະຍາໄລສິນນະຄະລິນວິໂຣດ ລາຊະອານາຈັກໄທ ແລະ ຄະນະຮັບຜິດຊອບທຸກພາກສ່ວນ ທີ່ໄດ້ສຸມທຸກກຳລັງ, ເຫື່ອແຮງສະຕິປັນຍາ ແລະ ງົບປະມານສະໜັບສະໜູນ, ເຫັນໄດ້ຄວາມຈຳເປັນສຳຄັນຕໍ່ວຽກງານການບໍລິການດ້ານສາທາລະນະສຸກ, ເຮັດໃຫ້ສາມາດບັນລຸຜົນສຳເລັດໃນໂຄງການດັ່ງກ່າວໃນຄັ້ງນີ້ ແລະ ຫວັງວ່າໃນຕໍ່ໜ້າຈະໄດ້ຮັບການຊ່ວຍເຫຼືອຕື່ມອີກ. ປະຊາຊົນຢູ່ບ້ານລະມອງ ເມືອງພູວົງ ແຂວງອັດຕະປື ຈຳນວນ 506 ຄົນ 126 ຄອບຄົວ 91 ຫຼັງຄາເຮືອນ ໄດ້ຊົມໃຊ້ໄຟຟ້າເຍືອງທາງລະບົບພະລັງງານແສງຕາເວັນ ໂດຍໄດ້ຮັບທຶນພັດທະນາຊຸມຊົນຈາກໂຄງການເຂື່ອນໄຟຟ້ານ້ຳກົງ 2 ແລະ ນ້ຳກົງ 3 ລວມມູນຄ່າ 250 ລ້ານກີບ. ໂຄງການຕິດຕັ້ງໄຟຟ້າເຍືອງທາງພະລັງງານແສງຕາເວັນຢູ່ບ້ານລະມອງເທື່ອນີ້ປະກອບມີ ແຜງໂຊລາເຊວຂະໜາດ 80 ວັດ ແລະ ອຸປະກອນຄວບຄຸມປິດເປີດຈຳນວນ 40 ຊຸດ, ດອກໂຄມໄຟໂຊລາເຊວຂະໜາດ LED 1,500 ວັດ ຈຳນວນ 40 ດອກ, ເສົາເຫຼັກກົມຂະໜາດ 75 ຫຼຽນ ຈຳນວນ 40 ຕົ້ນ ທີ່ໄດ້ທຳການອອກແບບຕິດຕັ້ງບ່ອນສຳຄັນ ແລະ ຈຳເປັນເຊັ່ນ ຕາມເສັ້ນທາງຫຼັກຂອງບ້ານມີ 29 ຊຸດ ແລະ ຕິດຕັ້ງຢູ່ສຸກສາລາປະຈຳບ້ານມີສາມຊຸດ, ຕິດຕັ້ງຢູ່ຕາມຈຸດສີ່ແຍກເສັ້ນທາງຕາຜ້າ ພາຍໃນບ້ານມີເກົ້າຊຸດ ແລະ ຕິດຕັ້ງຢູ່ຫ້ອງການບ້ານມີສອງຊຸດ, ລວມທັງໝົດ 40 ຊຸດ. ທ່ານ ອິນຕາ ຈິນດາວົງ ຫົວໜ້າຂະແໜງຄຸ້ມຄອງວິສາຫະກິດ ພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ລາຍງານໃຫ້ຮູ້ວ່າ ໂຄງການຕິດຕັ້ງໄຟຟ້າເຍືອງທາງລະບົບພະລັງງານແສງຕາເວັນ ຫຼື ໂຊລາເຊວ ເຂົ້າຮັບໃຊ້ບ້ານລະມອງ ແລະ ເປັນໂຄງການທີ່ນຳໃຊ້ທຶນພັດທະນາຊຸມຊົນຂອງໂຄງການເຂື່ອນໄຟຟ້ານ້ຳກົງ 2 ແລະ 3 ໂດຍໄດ້ຂຽນເປັນໂຄງການລະອຽດ ແລ້ວທຳການປະເມີນຖືກຕ້ອງສອດຄ່ອງກັບລະບຽບການລົງທຶນຂອງລັດ. ໂຄງການດັ່ງກ່າວນີ້ມີເປົ້າໝາຍເພື່ອເຍືອງທາງຕອນກາງຄືນ, ເຮັດໃຫ້ປະຊາຊົນເຄື່ອນໄຫວໄປມາຕອນກາງຄືນມີຄວາມສະດວກສະບາຍ, ລວມທັງການທຳມາຫາກິນ, ການຄ້າຂາຍ, ພົວພັນວຽກອື່ນໆ, ກ້າວໄປເຖິງການພັດທະນາເສດຖະກິດສັງຄົມຂອງບ້ານໃຫ້ມີການຂະຫຍາຍຕົວດີຂຶ້ນ. ພິທີເຊັນບົດບັນທຶກມອບຮັບເພື່ອຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ໄຟຟ້າເຍືອງທາງລະຫວ່າງຄະນະກຳມະການຄຸ້ມຄອງ ແລະ ນຳໃຊ້ທຶນພັດທະນາຊຸມຊົນອຳນາດການປົກຄອງບ້ານລະມອງ ໄດ້ຈັດຂຶ້ນໃນວັນທີ 27 ມັງກອນ 2026 ທີ່ຫ້ອງການບ້ານດັ່ງກ່າວ, ເປັນກຽດເຂົ້າຮ່ວມຂອງທ່ານ ສຸດໃຈ ກົມມະເມືອງ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງອັດຕະປື, ມີທ່ານ ທິດສະຫວັນ ໄຊຍະແສງ ຮອງປະທານຄະນະກຳມະການປົກຄອງເມືອງພູວົງ, ມີຜູ້ຕາງໜ້າຈາກໂຄງການເຂື່ອນໄຟຟ້ານ້ຳກົງ 2 ແລະ 3 ພ້ອມດ້ວຍຂະແໜງການທີ່ກ່ຽວຂ້ອງຂອງແຂວງ, ເມືອງ ແລະ ອຳນາດການປົກຄອງບ້ານເຂົ້າຮ່ວມ. 2026 ທີ່ຫ້ອງວ່າການກະຊວງປ້ອງກັນປະເທດ, ໂດຍການເປັນປະທານຂອງພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຜູ້ປະຈຳການຄະນະເລຂາທິການສູນກາງພັກ, ມີບັນດາຕາງໜ້າຈາກຄະນະຈັດຕັ້ງສູນກາງພັກ, ຫ້ອງວ່າການສູນກາງພັກ, ຫ້ອງວ່າການສຳນັກງານປະທານປະເທດ, ຫ້ອງວ່າການສຳນັກງານນາຍົກ, ກຳມາທິການ ປກສ, ປກຊ, ສະພາແຫ່ງຊາດ ແລະ ບັນດາສະຫາຍການນຳກະຊວງ, ຄະນະກົມໃຫຍ່, ຫ້ອງວ່າການກະຊວງ ພ້ອມດ້ວຍກົມກອງອ້ອມຂ້າງເຂົ້າຮ່ວມ. ສະຫາຍ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານລັດຖະດຳລັດຂອງປະທານປະເທດ ວ່າດ້ວຍການເລື່ອນຊັ້ນນາຍທະຫານຊັ້ນພົນໂທຂຶ້ນຊັ້ນພົນເອກ, ໂດຍອີງຕາມມາດຕາ 68 ຂໍ້ 6 ລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບເລກທີ 77/ສພຊ ລົງວັນທີ 20 ມີນາ 2025, ກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວ ສະບັບເລກທີ 43/ສພຊ ລົງວັນທີ 14 ມິຖຸນາ 2018, ຄຳສະເໜີຂອງນາຍົກລັດຖະມົນຕີ ສະບັບເລກທີ 006/ນຍ ລົງວັນທີ 19 ມັງກອນ 2026, ປະທານປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ອອກລັດຖະດຳລັດ. ມາດຕາ 1 ຕົກລົງເລື່ອນຊັ້ນ ພົນໂທ ຄຳລຽງ ອຸທາໄກສອນ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງປ້ອງກັນປະເທດ ຂຶ້ນຊັ້ນພົນເອກ. ພ້ອມນັ້ນຍັງໄດ້ຜ່ານດຳລັດຂອງນາຍົກລັດຖະມົນຕີວ່າດ້ວຍການແຕ່ງຕັ້ງຮອງລັດຖະມົນຕີກະຊວງປ້ອງກັນປະເທດ ໂດຍອີງຕາມກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວ ສະບັບເລກທີ 43/ສພຊ ລົງວັນທີ 14 ມິຖຸນາ. ການຕົກລົງໃນກອງປະຊຸມຄະນະເລຂາທິການສູນກາງພັກໃນວັນທີ 19 ທັນວາ 2025, ການຕົກລົງເຫັນດີຈາກບັນດາສະຫາຍກຳມະການກົມການເມືອງສູນກາງພັກ. ນາຍົກລັດຖະມົນຕີອອກດຳລັດມາດຕາ 1 ຕົກລົງແຕ່ງຕັ້ງ ພົນຕີ ກົງທອງ ສຸຂະວົງ ຄະນະປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ເສນາທິການກອງທັບ ເປັນຮອງລັດຖະມົນຕີກະຊວງປ້ອງກັນປະເທດ. ໂອກາດນີ້ ພົນເອກ ວິໄລ ຫຼ້າຄຳຟອງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ບັນດາການນຳກະຊວງປ້ອງກັນປະເທດຍາດມາໄດ້ໃນໄລຍະຜ່ານມາ, ພ້ອມທັງຮຽກຮ້ອງໃຫ້ການນຳກະຊວງຜູ້ທີ່ໄດ້ຮັບການເລື່ອນຊັ້ນໃໝ່, ໄດ້ຮັບການແຕ່ງຕັ້ງໃໝ່ ກໍຄືພະນັກງານຂັ້ນສູງທົ່ວກອງທັບ, ສືບຕໍ່ກຳແໜ້ນແນວທາງນະໂຍບາຍຂອງພັກ, ເປັນເຈົ້າການຊີ້ນຳບັນຊາວຽກງານຂອງຕົນກໍຄືຂອງກອງທັບ, ເອົາໃຈໃສ່ກໍ່ສ້າງພັກໃຫ້ມີວິທະຍາສາດທີ່ທັນສະໄໝ, ຕາມທິດກໍຄືຄຸນນະພາບເປັນກົກ, ແນໃສ່ໃຫ້ພະນັກງານມີຄຸນທາດການເມືອງໜັກແໜ້ນ, ປັບປຸງລະບຽບແບບແຜນວິທີການເຮັດວຽກ, ສືບຕໍ່ເປັນຫຼັກແຫຼ່ງໃນການຊີ້ນຳນຳພາ, ຫັນລົງກໍ່ສ້າງຮາກຖານການເມືອງໃຫ້ມີຄວາມສະຫງົບ, ການປະຕິບັດວຽກງານປະສານສົມທົບເຊິ່ງກັນແລະກັນ, ຍົກສູງຄວາມສາມັກຄີພາຍໃນ, ເພື່ອນມິດ ຮ່ວມຍຸດທະສາດໃຫ້ແນບແໜ້ນສອດຄ່ອງ, ປະຊາທິປະໄຕເປັນເອກະພາບໃນການຈັດຕັ້ງປະຕິບັດວຽກງານ, ສືບຕໍ່ນຳພາຊີ້ນຳກອງທັບປະຊາຊົນລາວໃຫ້ນັບມື້ເຂັ້ມແຂງ, ກ້າວໜ້າ, ທັນສະໄໝ, ສາມາດຕອບສະໜອງກັບໜ້າທີ່. ທີ 28 ມັງກອນ 2026 ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດກອງປະຊຸມຄັ້ງປະຖົມມະລຶກຂອງຄະນະຮັບຜິດຊອບກະກຽມກອງປະຊຸມໃຫຍ່ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວຄັ້ງທີ 8 ຂຶ້ນ ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານຂົງເຂດເສດຖະກິດ ແລະ ພົວພັນຮ່ວມມືກັບຕ່າງປະເທດ, ມີຄະນະນຳກະຊວງອຸດສາຫະກຳ ແລະ ການຄ້າ, ຄະນະນຳຈາກຂະແໜງການທີ່ກ່ຽວຂ້ອງ ພ້ອມດ້ວຍກົມລັດວິສາຫະກິດ, ປະທານ, ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ຄະນະທີ່ປຶກສາປັບປຸງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ກອງເລຂາເຂົ້າຮ່ວມ. ຈຸດປະສົງຂອງກອງປະຊຸມຄັ້ງນີ້ ແມ່ນຮັບຟັງການລາຍງານຄວາມຄືບໜ້າຕໍ່ກັບການກະກຽມກອງປະຊຸມໃຫຍ່ຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ບັນຫາທີ່ຂໍທິດຊີ້ນຳ ພາຍຫຼັງທີ່ກະຊວງອຸດສາຫະກຳ ແລະ ການຄ້າ ແລະ ສະພາການຄ້າອຸດສາຫະກຳແຫ່ງຊາດລາວ ໄດ້ປຶກສາຫາລືແຕ່ລະໜ້າວຽກຫຼາຍຮອບຜ່ານມາ, ຕາມແຈ້ງການ 1422/ຫສນຍ ລົງວັນທີ 1 ສິງຫາ 2023, ແຈ້ງການ 1342/ຫສນຍ ລົງວັນທີ 9 ກໍລະກົດ 2024, ແຈ້ງການ 751/ຫສນຍ ລົງວັນທີ 30 ເມສາ 2025 ແລະ ຕາມຂໍ້ຕົກລົງ 117/ນຍ ລົງວັນທີ 24 ກັນຍາ 2025. ໃນນີ້ກອງປະຊຸມໄດ້ລົງເລິກປຶກສາຫາລື ແລະ ຂໍທິດຊີ້ນຳ ໂດຍສະເພາະໃນສາມວຽກງານທີ່ສຳຄັນຄື ແຜນການກະກຽມກອງປະຊຸມໃຫຍ່ຄັ້ງທີ 8 ຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃນແຕ່ລະດ້ານ, ຄວາມຄືບໜ້າໃນການປັບປຸງດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ສະບັບເລກທີ 237/ນຍ, ການກະກຽມກອງປະຊຸມສຳມະນາວິທະຍາສາດຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ. ການປຶກສາຫາລືໃນຄັ້ງນີ້ ນອກຈາກເປັນການທົບທວນຄືນການຈັດຕັ້ງປະຕິບັດ ແລະ ການເຄື່ອນໄຫວຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃນໄລຍະ 5 ປີຜ່ານມາ, ຮັບຟັງແຜນພັດທະນາສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວໃນ 5 ປີຂ້າງໜ້າແລ້ວ, ຍັງເປັນການເປີດໂອກາດໃນການປັບປຸງ ແລະ ຍົກສູງພາລະບົດບາດຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃຫ້ພົ້ນເດັ່ນ ແລະ ເຂັ້ມແຂງຂຶ້ນກວ່າເກົ່າ, ແນໃສ່ສ້າງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃຫ້ກາຍເປັນຕົວແທນແກ່ພາກທຸລະກິດໃນການເປັນຂົວຕໍ່ໃຫ້ແກ່ລັດຖະບານ ເພື່ອຜັນຂະຫຍາຍນະໂຍບາຍຂອງລັດຖະບານ ໃນການດຶງດູດການຄ້າ, ການລົງທຶນ ແລະ ເຕົ້າໂຮມຄວາມສາມັກຄີຂອງພາກທຸລະກິດ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 28 ມັງກອນ 2026 ໂດຍການເຂົ້າຮ່ວມຂອງທ່ານນາງ ບຸນມີ ຈຸລະຈັກ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ທ່ານນາງ ມະນີວັນ ວິໄລຈິດ ຫົວໜ້າຄະນະໂຄສະນາອົບຮົມແຂວງອຸດົມໄຊ, ທ່ານ ຄຳຟອງ ພັດທະວົງ ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ, ຕະຫຼອດຮອດຕາງໜ້າຂະແໜງການອ້ອມຂ້າງແຂວງ, ພະນັກງານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ການເປີດຊຸດຮຽນເພື່ອບຳລຸງທິດສະດີການເມືອງໃຫ້ແກ່ພະນັກງານນຳພາຄຸ້ມຄອງ, ນາຍທະຫານ ແລະ ນາຍຕຳຫຼວດ ທີ່ດຳລົງຕຳແໜ່ງບໍລິຫານປະເພດ 4 ຫາປະເພດ 6 ຢູ່ບັນດາອົງການຈັດຕັ້ງພາກລັດ ແລະ ອົງການຈັດຕັ້ງມະຫາຊົນພາຍໃນແຂວງອຸດົມໄຊ ແມ່ນເພື່ອຍົກລະດັບຄວາມຮູ້ຄວາມສາມາດທາງດ້ານທິດສະດີການເມືອງ, ແນວຄິດໄກສອນ ພົມວິຫານ, ແນວທາງນະໂຍບາຍຂອງພັກ, ກົດໝາຍ ແລະ ການຄຸ້ມຄອງບໍລິຫານລັດ, ເຮັດໃຫ້ພະນັກງານມີແນວຄິດຫຼັກໝັ້ນຊົນຊັ້ນກຳມະກອນ, ເຊື່ອໝັ້ນຕໍ່ການນຳພາຂອງພັກ, ອຸດົມການກໍຄືພາລະກິດປ່ຽນແປງໃໝ່ຢ່າງມີຫຼັກການຂອງພັກ, ມີຄວາມຈົງຮັກພັກດີຕໍ່ປະເທດຊາດ, ມີຄວາມຫ້າວຫັນເປັນແບບຢ່າງໃນທຸກວຽກງານ, ເຮັດໃຫ້ການປະຕິບັດໜ້າທີ່ວຽກງານນັບມື້ມີຄຸນນະພາບສູງຂຶ້ນ, ທັງເປັນການສ້າງສາພັດທະນາພະນັກງານນຳພາຄຸ້ມຄອງຢູ່ບັນດາພະແນກການຕ່າງໆຂອງແຂວງ ແລະ ບັນດາເມືອງ ໃຫ້ມີຄຸນທາດການເມືອງໜັກແໜ້ນ, ມີລະດັບຄວາມສາມາດໃນການຄຸ້ມຄອງ ແລະ ຈັດຕັ້ງປະຕິບັດຕາມແນວທາງນະໂຍບາຍຂອງພັກ ໃຫ້ປາກົດຜົນເປັນຈິງ. ເຊິ່ງຊຸດຮຽນໃນຄັ້ງນີ້ມີນັກສຶກສາເຂົ້າຮ່ວມທັງໝົດ 50 ສະຫາຍ, ຍິງ 10 ສະຫາຍ. ການຈັດຕັ້ງປະຕິບັດການຮຽນການສອນທັງໝົດ 6 ເດືອນ, ໂດຍເລີ່ມຕົ້ນວັນທີ 28 ມັງກອນ ຫາວັນທີ 28 ກໍລະກົດ 2026 ນີ້ ແລະ ຫຼັກສູດການຮຽນການສອນປະກອບມີ ຂຶ້ນຫ້ອງຮັບຟັງການບັນລະຍາຍ, ສຳມະນາ, ສອບເສັງ, ຂຽນບົດລາຍງານ, ຮັບຟັງການລາຍງານເພີ່ມ, ທັດສະນະສຶກສາ, ເກັບກຳຂໍ້ມູນ ແລະ ຂຽນບົດຈົບຂັ້ນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 28 ມັງກອນ 2026 ທີ່ຜ່ານມານີ້ ທີ່ຫ້ອງປະຊຸມຫ້ອງວ່າການແຂວງ, ໂດຍການເປັນປະທານຂອງທ່ານນາງ ຄຳສີ ສິດທິວໍລະດາ ຫົວໜ້າຄະນະໂຄສະນາອົບຮົມແຂວງ, ເປັນການເຂົ້າຮ່ວມຂອງທ່ານ ພອຍຄຳ ຮຸ່ງບຸນຍວງ ເລຂາຄະນະບໍລິຫານງານພັກແຂວງໄຊສົມບູນ, ມີພະແນກການ, ອົງການ, ກົມກອງອ້ອມຂ້າງແຂວງ, ຮອງຫົວໜ້າຄະນະໂຄສະນາອົບຮົມແຂວງ ແລະ ເມືອງ, ພ້ອມດ້ວຍພະນັກງານພາຍໃນເຂົ້າຮ່ວມ. ທ່ານນາງ ຄຳສີ ສິດທິວໍລະດາ ໄດ້ມີຄຳເຫັນວ່າ ກອງປະຊຸມໃນຄັ້ງນີ້ ເພື່ອເປັນການສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຮອບດ້ານຂອງຄະນະໂຄສະນາອົບຮົມແຂວງໃນໄລຍະ 1 ປີຜ່ານມາ ແລະ ວາງທິດທາງແຜນການປີ 2026 ໂດຍຍົກໃຫ້ເຫັນຜົນສຳເລັດ, ວຽກງານພົ້ນເດັ່ນ ແລະ ບັນດາຂໍ້ຄົງຄ້າງຕ່າງໆ ໃນການຈັດຕັ້ງປະຕິບັດວຽກງານ ເພື່ອພ້ອມກັນປຶກສາຫາລື, ຊອກຫາວິທີແກ້ໄຂ ແລະ ຈັດຕັ້ງປະຕິບັດວຽກງານໃນຕໍ່ໜ້າໃຫ້ມີຜົນສຳເລັດຕາມລະດັບຄາດໝາຍ. ຈາກນັ້ນ, ທ່ານນາງ ສຸກຊົງ ຕົງຊື່ ຮອງຫົວໜ້າຄະນະໂຄສະນາອົບຮົມແຂວງໄຊສົມບູນ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຮອບດ້ານປະຈຳປີ 2025 ແລະ ທິດທາງແຜນການປີ 2026 ໂດຍຕະຫຼອດໄລຍະ 1 ປີທີ່ຜ່ານມາ ໄດ້ມີຜົນສຳເລັດວຽກງານທີ່ພົ້ນເດັ່ນຫຼາຍດ້ານ ເປັນຕົ້ນ ໄດ້ໂຄສະນາເຜີຍແຜ່ບັນດາແນວທາງ, ນະໂຍບາຍ, ມະຕິ, ຄຳສັ່ງຂອງຂັ້ນເທິງ, ຈັດພິທີປາຖະກະຖາເລົ່າມູນເຊື້ອວັນສຳຄັນຕ່າງໆຂອງພັກຂອງຊາດ ແລະ ວັນຄ້າຍວັນເກີດຂອງທ່ານຜູ້ນຳທັງພາຍໃນ ແລະ ຕ່າງປະເທດເພື່ອນມິດ ຢູ່ໃນຂັ້ນແຂວງ ແລະ ຂັ້ນເມືອງໄດ້ເກົ້າຄັ້ງ, ເຜີຍແຜ່ເຊື່ອມຊຶມເອກະສານສຶກສາອົບຮົມການເມືອງແນວຄິດ ສຳລັບສະມາຊິກພັກ, ພະນັກງານ ເພື່ອດຳເນີນຊີວິດການເມືອງໃນທົ່ວພັກ, ເອກະສານຕ່າງໆຂອງຂັ້ນເທິງ ແລະ ຂອງແຂວງໄດ້ເຈັດຄັ້ງ, ແຈກຢາຍປຶ້ມວາລະສານໂຄສະນາ ແລະ ວາລະສານອະລຸນໃໝ່ ຂອງຄະນະໂຄສະນາອົບຮົມສູນກາງພັກ ຈຳນວນ 436 ຫົວ, ທັງເປັນເຈົ້າການເກັບກຳສະພາບແນວຄິດຫາງສຽງສັງຄົມຕໍ່ການນຳພາຂອງພັກແຕ່ລະຂັ້ນ. ພ້ອມກັນນີ້ກໍໄດ້ຝຶກອົບຮົມວຽກງານອົບຮົມໃຫ້ກັບພະນັກງານເຮັດວຽກງານອົບຮົມໃຫ້ແກ່ພະແນກການຂອງແຂວງ ແລະ ເມືອງສຳເລັດ. ພ້ອມກັນນີ້ກໍໄດ້ຜະລິດລາຍການວິທະຍຸອອກອາກາດເປັນປົກກະຕິ, ຜະລິດລາຍການໂທລະພາບເພື່ອສົ່ງອອກອາກາດທາງໂທລະພາບແຫ່ງຊາດລາວຊ່ອງ 1 ໄດ້ 42 ລາຍການ, ໄດ້ລົງເຄື່ອນໄຫວເກັບກຳຂ່າວໄດ້ 496 ຂ່າວ. ພ້ອມກັນນີ້ໄດ້ລົງຂ່າວອອກອາກາດທາງສື່ອອນລາຍ ເຟສບຸກ ໂທລະພາບໄຊສົມບູນ ໄດ້ 590 ກວ່າຂ່າວ, ລົງເພຈຈົດໝາຍຂ່າວໄດ້ 980 ກວ່າຂ່າວ. ໃນນີ້ລວມທັງຂ່າວທີ່ບັນດາພະແນກການ ແລະ ບັນດາເມືອງສົ່ງໃຫ້. ນອກຈາກນີ້ແລ້ວ ຍັງໄດ້ສົ່ງຂ່າວໃຫ້ທາງສູນກາງອອກອາກາດຕື່ມອີກ. ສ່ວນວຽກງານອື່ນໆ ກໍໄດ້ມີການຈັດຕັ້ງປະຕິບັດ ແລະ ມີຜົນສຳເລັດ. ຈາກນັ້ນ, ບັນດາເມືອງ ແລະ ຜູ້ເຂົ້າຮ່ວມ ກໍໄດ້ປະກອບຄຳຄິດຄຳເຫັນດ້ວຍຄວາມຮັບຜິດຊອບສູງ.